ໄວລຸ້ນຊາຍຄົນລາວສາມຄົນເດີນທາງເຂົ້າປະເທດໄທ ຫາວຽກບໍ່ໄດ້ ຕັດສິນໃຈກໍ່ເຫດປຸ້ນແທັກຊີເພື່ອເອົາຊັບສິນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືກ່ຽວຂ້ອງກັບເຫດການທີ່ໄວລຸ້ນລາວສາມຄົນເຂົ້າປະເທດໄທ ແລະ ຫາວຽກບໍ່ໄດ້, ຫຼັງຈາກນັ້ນຕັດສິນໃຈກໍ່ເຫດປຸ້ນແທັກຊີເພື່ອທີ່ຈະເອົາເງິນມາໃຊ້ໃນຊີວິດປະຈຳວັນໃນຊ່ວງທີ່ຫາວຽກບໍ່ໄດ້. ເຊິ່ງຂ່າວນີ້ໄດ້ມາຈາກ CHHD News ເຊິ່ງວ່າເປັນແຟນເພຈຂອງຊ່ອງ 7 ໄດ້ລາຍງານໃນວັນທີ 13 ຕຸລາ ປີ 2025 ເວລາປະມານ 19 ໂມງ. ເຈົ້າໜ້າທີ່ຕຳຫຼວດຂອງໄທໄດ້ຈັບກຸມໄວລຸ້ນລາວຈຳນວນສາມຄົນ ທີ່ວ່າກໍ່ເຫດປຸ້ນຊັບຂອງແທັກຊີ, ເຊິ່ງວ່າຄົນຂັບແທັກຊີຊື່ທ້າວບຸນ ອາຍຸ 69 ປີ ເຊິ່ງວ່າເປັນຜູ້ເຖົ້າແລ້ວ ຢູ່ໃນຫ້ອມລາມຄຳແຮງ 44 ກຸງເທບມະຫານະຄອນຂອງປະເທດໄທ. ຜ່ານການສອບສວນ, ຜູ້ກ່ຽວໄດ້ຮັບສາລະພາບວ່າໄດ້ຮ່ວມກັນກໍ່ເຫດປຸ້ນຊັບຄົນຂັບແທັກຊີແທ້. ຜູ້ກ່ຽວທັງສາມຄົນເດີນທາງເຂົ້າປະເທດໄທໄດ້ 10 ກວ່າວັນແລ້ວ, ແຕ່ຍັງຊອກວຽກບໍ່ໄດ້ ແລະ ກໍບໍ່ມີລາຍໄດ້. ໄດ້ຮ່ວມກັນວາງແຜນຫາເງິນຈາກຄົນຂັບແທັກຊີ, ຫຼັງຈາກນັ້ນກໍໄດ້ເອີ້ນແທັກຊີໄປສົ່ງຢູ່ລາມຄຳແຮງ 44 ແລະ ໃຫ້ຄົນຂັບແທັກຊີລ້ຽວເຂົ້າຊອຍທີ່ມັນເລິກ ກໍຄືປະມານ 100 ແມັດ, ຈຶ່ງໄດ້ລັອກຄໍຄົນຂັບແທັກຊີ ແລະ ກໍປຸ້ນເອົາຊັບສິນ ໄດ້ໂທລະສັບ ແລະ ກໍເງິນສົດຈຳນວນໜຶ່ງ. ຈາກນັ້ນທັງສາມຄົນໄດ້ຕີຄົນຂັບແທັກຊີເພື່ອທີ່ຈະນາບຂູ່ ແລະ ກະບໍ່ໃຫ້ເອີ້ນຂໍຄວາມຊ່ວຍເຫຼືອໃນເວລານັ້ນ, ແລ້ວທັງສາມຄົນກໍໄດ້ແລ່ນອອກຈາກຫ້ອມທີ່ເປັນຊອຍ 42 ກໍຄືລາມຄຳແຮງ 42 ແລ້ວກໍໄປຂຶ້ນລົດແທັກຊີອີກຄັນໜຶ່ງ ໄປທີ່ຊອຍສຸຂຸມວິດ 16 ແລ້ວກໍກັບເຂົ້າໄປທີ່ສວນເບັນຈະສິລິ. ສ່ວນເຄື່ອງຂອງກາງທີ່ວ່າປຸ້ນມາໄດ້ແມ່ນໄປຈຳນຳກັບຜູ້ຍິງຄົນໜຶ່ງ ໃນລາຄາພຽງແຕ່ 800 ບາດເທົ່ານັ້ນ ເພື່ອທີ່ຈະເອົາເງິນມາໃຊ້ຈ່າຍໃນຊີວິດປະຈຳວັນ ໃນຊ່ວງທີ່ຍັງຫາງານບໍ່ໄດ້. ໃນປັດຈຸບັນເຈົ້າໜ້າທີ່ຕຳຫຼວດໄດ້ຄວບຄຸມໂຕນຳສົ່ງພະນັກງານສອບສວນສະຖານີຕຳຫຼວດຫົວໝາກ ດຳເນີນຄະດີຕາມກົດໝາຍຕໍ່ໄປ. ອັນນີ້ກໍຄືສິ່ງທີ່ມັນບໍ່ໜ້າເກີດຂຶ້ນເນາະ, ເປັນສິ່ງທີ່ບໍ່ຄ່ອຍດີປານໃດສຳລັບພາບລັກຂອງບ້ານເຮົາ, ກໍຄືຄົນລາວທີ່ວ່າເປັນໄວລຸ້ນສາມຄົນ ເດີນທາງເຂົ້າໄປເຮັດວຽກໃນປະເທດໄທ, ແຕ່ວ່າຫາເງິນຫາງານຍັງບໍ່ໄດ້ ແລ້ວກໍບໍ່ມີເງິນ ບໍ່ມີຄ່າໃຊ້ຈ່າຍ, ກໍເລີຍຕັດສິນໃຈປຸ້ນແທັກຊີເພື່ອທີ່ຈະເອົາເງິນ. ກໍບໍ່ຮູ້ວ່າຄິດຫຍັງຢູ່ເນາະ, ກໍຄືມັນເປັນການກະທຳທີ່ສິ້ນຄິດທີ່ສຸດເນາະ, ຄົງຈະໝົດທາງທຳມາຫາກິນ ແລ້ວກໍເອົາຊີວິດລອດໃນເມືອງໃຫຍ່ເນາະ, ມັນຍາກ. ກໍຄືເວລາເຂົ້າໄປນີ້ ຄັນບໍ່ມີເງິນຢູ່ບໍ່ໄດ້ແທ້ໆ ສຳລັບຢູ່ໃນກຸງເທບ, ເພາະວ່າບ້ານເຮົານີ້ມັນເມືອງໃຫຍ່ ທຳມາຫາກິນແບບທຳມະຊາດບໍ່ໄດ້ເນາະ. ຄັນວ່າຢູ່ໃນນະຄອນຫຼວງວຽງຈັນ ເຮົາຍັງເກັບຜັກເກັບຫຍັງໄດ້, ແຕ່ວ່າໃນກຸງເທບນີ້ມັນເປັນເມືອງໃຫຍ່ທີ່ມັນຈະເລີນແລ້ວເນາະ, ມັນກໍຍາກເນາະ. ເຂົ້າໃຈຢູ່, ແຕ່ວ່າສິ່ງທີ່ເຂົາກຳລັງເຮັດນີ້ສິ້ນຄິດສຸດໆເນາະ, ສິ່ງທີ່ຈະເສຍກັບສິ່ງທີ່ໄດ້ມານີ້ມັນທຽບກັນບໍ່ຕິດຈັກໜ້ອຍ. ຄືການປຸ້ນແທັກຊີ ເຮົາຮູ້ຢູ່ແລ້ວວ່າແທັກຊີນີ້ເງິນບໍ່ຫຼາຍເນາະ, ຊິໄປປຸ້ນເຂົາເຮັດຫຍັງເນາະ? ກໍຄືຄັນບໍ່ສິ້ນຄິດແທ້ໆນີ້ເຮັດບໍ່ໄດ້ເນາະ, ເພາະວ່າແທັກຊີໃນແຕ່ລະວັນຢ່າງເກັ່ງກໍ 1,000 2,000 ບາດຊື່ໆ, ເຂົາຫາໄດ້ຫັ້ນນະ ມັນກໍບໍ່ໄດ້ຫຼາຍປານໃດ. ສະນັ້ນເນາະ ບໍ່ຮູ້ເຂົາຄິດຫຍັງຢູ່ຈຶ່ງໄປເຮັດແບບນັ້ນເນາະ. ຊັບສິນພຽງເລັກນ້ອຍ ແຕ່ວ່າແລກກັບອິດສະຫຼະພາບທີ່ວ່າຕ້ອງເສຍໄປຫຼາຍປີ ແລ້ວກະຍັງຂຶ້ນບັນຊີເລື່ອງຂອງການມີຄະດີຕິດໂຕທີ່ປະເທດໄທ, ເຜີໆຂຶ້ນແບລັກລິດແບບນີ້ກະຈະເຮັດໃຫ້ເສຍອະນາຄົດໃນການທີ່ຈະໄປຂາຍແຮງງານໃນປະເທດເຂົາເນາະ, ໄປຫາກິນໃນປະເທດເຂົາແທ້ໆ. ແຕ່ວ່າໄປກໍ່ເຫດແບບນີ້ ເຮົາເອງກໍບໍ່ໄດ້ສົ່ງເສີມເນາະ. ຖ້າວ່າຄົນມີຫົວຄິດແດ່ຈັກໜ້ອຍໜຶ່ງ ກໍຄົງຊິບໍ່ຄິດໄດ້ດີກວ່ານີ້ເນາະ. ປຸ້ນແທັກຊີນີ້ ຊັບສິນມັນບໍ່ພໍເທົ່າໃດດອກ ຄືເຮົາວ່າຫັ້ນລະ. ພຶດຕິກຳ ແລະ ການກະທຳແບບນີ້ ຄົນລາວເຮົາກໍບໍ່ໄດ້ສົ່ງເສີມເນາະ, ກໍຄືຢາກໃຫ້ຈັບຕິດຄຸກໄປເລີຍເນາະ, ຈັບແບບຂັງໄປເລີຍ ແລ້ວກະ ຫຼືບໍ່ກໍຂຶ້ນແບລັກລິດເນາະ, ກໍຄືຂຶ້ນແບລັກລິດໄປເລີຍເນາະ, ບໍ່ໃຫ້ເຂົ້າປະເທດໄທໄປເລີຍກໍດີເນາະ, ເພາະວ່າອັນນີ້ມັນສິ່ງທີ່ບໍ່ຄວນເຮັດນະ, ເຮົາເອງກໍບໍ່ໄດ້ສົ່ງເສີມເລື່ອງນີ້ເນາະ. ຫຼັງໆມານີ້ ໄວລຸ້ນລາວເຂົ້າໄປກໍ່ເຫດໃນປະເທດໄທນີ້ຖີ່ຂຶ້ນກວ່າເມື່ອກ່ອນ. ສັງເກດວ່າຫຼັງໆມານີ້ກະຈະພົບເຫັນເລື່ອງຂອງການເຂົ້າໄປຂົນຢາເສບຕິດແດ່, ເຂົ້າໄປລັກລົດແດ່ ແລ້ວກະເຂົ້າໄປກໍ່ເຫດໃນລັກສະນະແບບນີ້, ເລື່ອງຂອງຄວາມຮຸນແຮງ. ອັນນີ້ຖືວ່າເຫັນຫຼາຍຂຶ້ນເນາະ, ແຕ່ກ່ອນກໍບໍ່ຄ່ອຍເຫັນຫຼາຍປານໃດ, ແຕ່ຫຼັງໆມານີ້ໄວລຸ້ນລາວແບບບໍ່ໄດ້ຮຽນແດ່ ແລ້ວກະຂ້າມໄປເຮັດວຽກຢູ່ພຸ້ນກະຄ່ອນຂ້າງທີ່ຈະຫຼາຍແດ່, ຄືຂະບວນລົດເຖື່ອນເນາະ, ຂະບວນການຕະເວນລັກລົດຊີ້ນະ, ກະເຫັນໄດ້ຊັດຂຶ້ນວ່າມັນມີຫຼາຍຂຶ້ນ ແລ້ວກະມີການຖ່າຍລົງໃນຕິກຕັອກໂຊກັນອີກວ່າ ເພິ່ນມີທຸລະກິດທີ່ກ່ຽວຂ້ອງກັບລົດ, ແຕ່ທີ່ຈິງລົດທີ່ເຮັດນະ ມັນເປັນລົດທີ່ເປັນຂະບວນການລົດເຖື່ອນເນາະ. ທີ່ກຳລັງເຫັນໄດ້ຊັດກໍແມ່ນໂຕນີ້ລະ, ຕອນນີ້ກໍຄືຖືກຈັບຫຼາຍເນາະ. ລ່າສຸດຫັ້ນກະໄວລຸ້ນລາວສອງຄົນຈາກແຂວງສະຫວັນນະເຂດ ຂ້າມໄປລັກລົດກັບຄົນໄທຢູ່ໃນປະເທດໄທ ແລ້ວກໍສົ່ງກັບມາຂາຍທີ່ແຂວງຄຳມ່ວນປະເທດລາວ. ອັນນັ້ນກໍຖືວ່າເປັນຂ່າວທີ່ສັງຄົມກະປະນາມຫຼາຍສົມຄວນເນາະ. ອັນນີ້ກໍຄືຈົບໄປຊະ ເລື່ອງທີ່ມັນບໍ່ດີ. ບັດນີ້ເຮົາມາເບິ່ງເລື່ອງດີໆ ເລື່ອງຂອງການທ່ອງທ່ຽວລະຫວ່າງເພື່ອນບ້ານຂອງເຮົາ ກໍຄືນັກສະແດງຄົນດັງຈາກປະເທດໄທເນາະ ກໍຄືເດີນທາງມາທ່ຽວທີ່ ສປປ ລາວ ຂອງເຮົາຄ່ອນຂ້າງທີ່ຈະຫຼາຍໃນຊ່ວງນີ້. ທີ່ເຮົາເຫັນຕອນນີ້ທີ່ວ່າຢູ່ໃນໜ້າຟີດ ແລະກະແຟນເພຈຕ່າງໆຂອງລາວນຳສະເໜີ ກໍຄືມີສອງຄົນ ກໍຈະມີ ເດຍນາ ຟຣິບໂປ ແລະກະມີແພນເຄ້ກ ເຂມມະນິດເນາະ ທີ່ວ່າເພິ່ນເດີນທາງເຂົ້າມາທ່ຽວ. ເດຍນາ ຟຣິບໂປ ກໍຄືເຈົ້າຍິງອ້າຍຄຳ ທີ່ຫຼາຍຄົນຮູ້ຈັກ ທີ່ວ່າເປັນລະຄອນດັງກ່ອນໜ້ານີ້ໜ້ອຍໜຶ່ງ ທີ່ວ່າຈົບໄປລະເນາະ ກໍຄືຄົນລາວຈຳນວນບໍ່ໜ້ອຍກໍຕິດຕາມ ແລະກະເພິ່ນກໍດັງບໍ່ສະເພາະແຕ່ໃນປະເທດໄທ ແລະກະດັງມາຮອດຝັ່ງລາວຂອງເຮົາ. ຄົນທຳອິດເນາະ ເຮົາມາເບິ່ງ ເດຍນາ ຟຣິບໂປ ເພິ່ນໄດ້ເຂົ້າມາປະເທດລາວເນາະ ກໍຄືເອົາວ່າງ່າຍຄືເຈົ້າຍິງອ້າຍຄຳຊະ ທີ່ຄົນລາວຮູ້ຈັກກັນດີເນາະ ໄດ້ເດີນທາງເຂົ້າມາໃນວັນທີ 9 ເດືອນ 10 ປີ 2025 ກໍຄືເດຍນາໄດ້ໂພສຮູບຂອງຕົນເອງໃນຂະນະທີ່ກຳລັງນັ່ງລົດສອງແຖວ ລົງໃນແຟນເພຈສ່ວນໂຕ ກໍຄືມີການເຊັກອິນທີ່ເມືອງວັງວຽງ ແຂວງວຽງຈັນ ພ້ອມກັບແຄບຊັນທີ່ວ່າເປັນພາສາລາວ ກໍຄື ສະບາຍດີວັງວຽງ ນ້ອຍໆແຕ່ງາມຫຼາຍເນາະ. ອັນນີ້ກໍຄືແຄບຊັນທີ່ວ່າເພິ່ນໂພສລົງ ແລະກະມີການໃສ່ແຮັຊແທັກວັງວຽງ ທີ່ວ່າເປັນພາສາໄທນຳເນາະ. ກໍຄືເພິ່ນໄດ້ທ່ຽວຢູ່ວັງວຽງກະຫຼາຍວັນ ເຂົ້າມາໃນວັນທີ 9 ແລ້ວກໍເດີນທາງໄປທີ່ຫຼວງພະບາງໃນວັນທີ 11 ເດືອນ 10 ປີ 2025 ກໍຄືເດຍນາໄດ້ໂພສພາບຕົນເອງອີກ ທີ່ວ່າໃສ່ຊຸດລາວ ກໍຄືຊຸດທີ່ສຸພາບຮຽບຮ້ອຍ ໃສ່ຜ້າສິ້ນ ໃນຂະນະທີ່ກຳລັງໄປໃສ່ບາດ ພ້ອມກັບເຊັກອິນທີ່ເມືອງຫຼວງພະບາງ. ກໍຄືເພິ່ນພັກຜ່ອນໜ້ອຍໜຶ່ງຢູ່ທີ່ອັນວັງວຽງ ແລ້ວກໍເດີນທາງໄປຕໍ່ທີ່ຫຼວງພະບາງເນາະ. ກໍຄືເປັນພາບທີ່ໜ້າຮັກ ໜ້າຮັກເນາະ ຂໍໂທດຂໍອະໄພເວົ້າຜິດ ເປັນພາບທີ່ໜ້າຮັກເນາະ. ກໍຄືເຮົາຈະປະມວນພາບມາໃຫ້ທ່ານຜູ້ຊົມໄດ້ເບິ່ງໃນຊ່ວງທ້າຍຂອງລາຍການເນາະ. ບັດນີ້ເຮົາມາຕໍ່ຄົນທີສອງ ຄົນທີສອງກໍຄືສາວແພນເຄ້ກ ເຂມມະນິດ ໄດ້ເດີນທາງມາທ່ອງທ່ຽວທີ່ພະທາດອິງຫັງ ນະຄອນໄກສອນ ແຂວງສະຫວັນນະເຂດ ເຊິ່ງເພິ່ນໄດ້ໂພສພາບຕົນເອງ ແລະກະທີມງານໄປເຮັດບຸນຢູ່ໃນແຟນເພຈຂອງເພິ່ນ ກໍຄືໂພສໃນວັນທີ 13 ເດືອນ 10 ປີ 2025 ເນາະ. ຊ່ວງນີ້ຄົນດັງມາທ່ຽວບ້ານເຮົາຫຼາຍສຳລັບເພື່ອນບ້ານຂອງເຮົາ. ຄືຕ້ອງຂອບໃຈການໂປຣໂມດທີ່ສຳຄັນຂອງການທ່ອງທ່ຽວຂອງລາວ ໂດຍທີ່ວ່າລາວເຮົາເອງກໍບໍ່ໄດ້ຈ້າງ. ອັນນີ້ເປັນນ້ຳໃຈຂອງເພິ່ນ ເພິ່ນມາທ່ຽວ ເພິ່ນຊິບໍ່ໂພສກໍໄດ້ ແຕ່ວ່າເພິ່ນໂພສນີ້ກໍເປັນການປະຊາສຳພັນເລື່ອງຂອງການທ່ອງທ່ຽວຂອງລາວ ແລະກະສະຖານທີ່ທ່ອງທ່ຽວທີ່ສຳຄັນຂອງລາວ ເຊິ່ງມັນມີຜູ້ຕິດຕາມຈຳນວນຫຼາຍຢູ່ແລ້ວ ສຳລັບແຟນເພຈຂອງເພິ່ນແຕ່ລະຄົນກໍຫຼັກລ້ານຂຶ້ນໄປເນາະ. ສະນັ້ນຈຶ່ງເຮັດໃຫ້ມັນເປັນການປະຊາສຳພັນການທ່ອງທ່ຽວຂອງລາວໄປໃນໂຕ ໂດຍທີ່ວ່າລາວເຮົາເອງກໍບໍ່ໄດ້ຈ້າງເພິ່ນເນາະ ເພິ່ນມາທ່ຽວແລ້ວກະເພິ່ນພໍໃຈກັບສະຖານທີ່ ເພິ່ນກໍຖ່າຍລົງເນາະ. ຄືໃນແຟນເພຈນີ້ກໍຄືວ່າແຫຼະ ມີຜູ້ຕິດຕາມຫຼັກລ້ານທັງສອງຄົນເນາະ. ຊ່ວງນີ້ກໍຍອມຮັບວ່າພີ່ນ້ອງຝັ່ງໄທນີ້ມາທ່ຽວບ້ານເຮົາຫຼາຍ ໄປເບິ່ງທີ່ຕາດຟານຢູ່ທາງພາກໃຕ້ຂອງລາວນີ້ ກໍຈະເຫັນຄົນໄທມາທ່ຽວຫຼາຍເນາະ ກໍຄືລຽນຄິວກັນທີ່ຈະໄປຂຶ້ນສະລິງຫັ້ນນະ ຫຼືວ່າຊິບລາຍຫັ້ນ ກໍຄ່ອນຂ້າງທີ່ຈະຫຼາຍ ເພາະວ່າສະພາບອາກາດມັນດີ. ຊ່ວງນີ້ກໍມີຄົນເດີນທາງເຂົ້າມາທ່ຽວຫຼາຍ ແລ້ວກໍມັນກໍເປັນຊ່ວງປາຍຝົນຕົ້ນໜາວ ອາກາດມັນກໍກຳລັງດີ. ພາກເໜືອກໍອາກາດດີ ທະເລໝອກກຳລັງເກີດຂຶ້ນຫຼາຍຈຸດ ໂດຍສະເພາະພຸ້ນລະ ທາງເມືອງງອຍບໍ ຫຼືວ່າເຂດໄຊສົມບູນເນາະ. ຖ້າວ່າອີກໜ້ອຍໜຶ່ງເນາະ ອີກໜ້ອຍໜຶ່ງນີ້ກະຈະເຂົ້າສູ່ລະດູໜາວເຕັມໂຕສຳລັບປະເທດລາວຂອງເຮົາ ສະພາບອາກາດມັນກໍຈະດີຂຶ້ນ ເໝາະແກ່ການພັກຜ່ອນຢ່ອນໃຈເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ດຽວເຮົາຈະປະມວນພາບໃຫ້ທ່ານຜູ້ຊົມໄດ້ເບິ່ງສຳລັບຄົນດັງຈາກປະເທດໄທທີ່ເຂົ້າມາທ່ຽວທີ່ປະເທດລາວຂອງເຮົາເນາະ. ແລະກະອັນນີ້ກໍຄືທັງໝົດທີ່ວ່າເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.